ນີ້ ເປັນເສັ້ນທາງກາງເມືອງ ຄືບ້ານເຈັກ ບ້ານເຈັກ ມີຄົນມັກມາຫຼິ້ນບຸນປີໃໝ່ຫຼາຍໆເນາະ ຄືເສັ້ນນີ້ເລີຍ ໃນຍາມເຊົ້າເຫັນເນາະ ຈະມີຄົນມາໃສ່ບາດແຕ່ເຊົ້າ. ອັນນີ້ເປັນວັດທະນະທຳຂອງຫຼວງພະບາງເຮົາເນາະ ເຊົ້າຕ້ອງຕື່ນໃສ່ບາດເນາະ. ອັນນີ້ກໍແຖວບ້ານຫຼັກແສນເນາະ. ນີ້ຄືໂຮງຮຽນຫຼວງພະບາງ ເກົ່າແກ່ແຕ່ສະໄໝດຶກດຳບັນມາແລ້ວເນາະ. ນີ້ເປັນຕຶກເກົ່າໆ ນີ້ຄືຈຸດເນາະ ທີ່ຄົນມັກມາຖ່າຍຮູບເນາະ. ຂາດບໍ່ໄດ້ເລີຍກໍຄືລົດຄັນນີ້ເນາະ ທີ່ໂຮງຮຽນສ້າງນາກາ. ຕໍ່ມານີ້ເລີຍເນາະ ຫຼັກແສນ ບໍ່ມີໃຜເລີຍທີ່ບໍ່ຮູ້ຈັກຫຼັກແສນເນາະ. ບໍ່ວ່າຈະເປັນຄົນຕ່າງຖິ່ນ ຫຼືວ່ານັກທ່ອງທ່ຽວເນາະ ມາຂາດເລີຍບໍ່ໄດ້ບ່ອນນີ້ເນາະ. ຄືເປັນຈຸດຖ່າຍຮູບຈຸດເດັ່ນຂອງເຮົາອີກຈຸດໜຶ່ງກໍວ່າແມ່ນ. ນີ້ເນາະ ທຸກເຊົ້າເຮົາຈະເຫັນພະເພິ່ນອອກບິນທະບາດ. ໂອເຄເນາະ ຕອນນີ້ເຮົາກະຂີ່ລົງມາເສັ້ນແຄມຂອງແລ້ວເນາະ ປາກທາງ ແຫຼ່ງທ່ອງທ່ຽວຢູ່ຟາກ. ມາພາມາເຈັກຂອງ ນີ້ ໂອເຄເນາະ ແລະນີ້ກໍກຳລັງກັບບ້ານ ກໍໄດ້ແວະເຂົ້າຕະຫຼາດ ຕະຫຼາດໂພສີນີ້ໜ້ອຍໜຶ່ງເນາະ ແວະຊື້ຂອງກິນ. ບັນຍາກາດຂອງຕະຫຼາດໂພສີເຊົ້າ.